ທີໂຮມຊຸມນຸມໃຫຍ່ລະດັບຊາດ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໄດ້ຈັດຂຶ້ນໃນວັນທີ 22 ມີນາ 2025 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ມີບັນດາສະຫາຍກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ອະດີດການນຳຂັ້ນສູງພັກລັດ, ພະນັກງານປະຕິວັດອາວຸໂສ, ການນຳບັນດາກະຊວງ, ພະນັກງານອາວຸໂສບຳນານ, ພະນັກງານທະຫານ, ຕຳຫຼວດ, ພະນັກງານລັດຖະກອນ ພ້ອມດ້ວຍຊາວໜຸ່ມເຍົາວະຊົນ, ນັກຮຽນນັກສຶກສາເຂົ້າຮ່ວມຢ່າງພ້ອມພຽງ. ພິທີໂຮມຊຸມນຸມຄັ້ງນີ້ໄດ້ຈັດແບບເຊິ່ງໜ້າ ແລະ ແບບອອນລາຍພ້ອມໆກັນໃນຂອບເຂດທົ່ວປະເທດ. ໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ໄດ້ກ່າວສຸນທອນພົດເປີດພິທີສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຢ່າງເປັນທາງການ, ເຊິ່ງສະຫາຍໄດ້ຍົກໃຫ້ເຫັນມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວ, ມູນເຊື້ອແຫ່ງການຕໍ່ສູ້ປົດປ່ອຍປະເທດຊາດຂອງນັກຮົບປະຕິວັດ, ມູນເຊື້ອແຫ່ງການນຳພາຊີ້ນຳອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວໃນໄລຍະຜ່ານມາຮອດປັດຈຸບັນ, ເຊິ່ງກ່ອນໜ້ານີ້ 70 ປີ ຄືວັນທີ 22 ມີນາ 1955 ພັກປະຊາຊົນລາວ, ປັດຈຸບັນແມ່ນພັກປະຊາຊົນປະຕິວັດລາວ, ໄດ້ຮັບການສ້າງຕັ້ງຂຶ້ນຢູ່ເຂດຖານທີ່ໝັ້ນປະຕິວັດໃນແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງ, ທັງເປັນຜູ້ນຳພາສູງສຸດຂອງພັກ. ການກຳເນີດຂອງພັກປະຊາຊົນລາວ, ເຊິ່ງເປັນພັກການເມືອງຂອງຊົນຊັ້ນກຳມະກອນ ແລະ ຊາວບວກແຮງງານລາວ, ແມ່ນເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງຂະບວນການຕໍ່ສູ້ຕ້ານກັບຈັກກະພັດຜູ້ຮຸກຮານ ແລະ ເພື່ອເປັນປັດໄຈຄ້ຳປະກັນໃຫ້ແກ່ການເຕີບໃຫຍ່ຂະຫຍາຍຕົວຂອງກຳລັງປະຕິວັດຢູ່ປະເທດລາວ. ທັງເປັນສ່ວນໜຶ່ງຂອງການປະຕິວັດໃນອິນໂດຈີນ, ກໍຄືຂະບວນການກ້າວໜ້າຢູ່ໃນໂລກ. ວັນທີ 22 ມີນາ ໄດ້ກາຍເປັນວັນທີ່ມີຄວາມໝາຍຄວາມສຳຄັນຍິ່ງ ທີ່ຈາລຶກໄວ້ໃນໜ້າປະຫວັດສາດຂອງຊາດລາວເຮົາຕະຫຼອດໄປ. ເມື່ອທົບທວນ ແລະ ຫວນຄືນເສັ້ນທາງແຫ່ງການຕໍ່ສູ້ອັນລະອິດລະອ້ຽວ, ທໍລະຫົດ, ອົດທົນ, ເຕັມໄປດ້ວຍການເສຍສະຫຼະອັນໃຫຍ່ຫຼວງ ແລະ ມີໄຊສະຫງ່າງາມຂອງຊາດເຮົາ, ພາຍໃຕ້ການນຳພາອັນເດັດດ່ຽວ, ປະດິດສ້າງຂອງພັກປະຊາຊົນປະຕິວັດລາວນັ້ນ, ພວກເຮົາມີຄວາມເອກອ້າງ ແລະ ພາກພູມໃຈເປັນຢ່າງຍິ່ງ ທີ່ເຫັນວ່າພັກເຮົາສາມາດສືບທອດ ແລະ ເສີມຂະຫຍາຍມູນເຊື້ອອັນອົງອາດກ້າຫານຂອງຊາດລາວ, ຄົນລາວວີລະຊົນໃຫ້ກ້າວຂຶ້ນສູ່ຍອດສູງໃໝ່. ພັກຍາມໃດກໍຈົງຮັກພັກດີຢ່າງສຸດຊຶ້ງຕໍ່ຜົນປະໂຫຍດຂອງຊາດ ແລະ ຂອງປະຊາຊົນ. ຍາມໃດກໍສະໜິດຕິດພັນກັບມະຫາຊົນ, ເອົາມະຫາຊົນເປັນກຳລັງແຮງທີ່ບໍ່ເຫືອດແຫ້ງຂອງພັກ. ຍາມໃດກໍມີຄວາມສາມັກຄີ, ເອກະພາບເປັນປຶກແຜ່ນແໜ້ນໜາ, ເຊີດຊູຄວາມເປັນເອກະລາດ, ເປັນເຈົ້າຕົນເອງ, ມີຄວາມຄິດປະດິດສ້າງໃນການວາງແນວທາງແຜນນະໂຍບາຍ ແລະ ນຳພາຊີ້ນຳພາລະກິດປະຕິວັດຢູ່ປະເທດເຮົາຢ່າງຕໍ່ເນື່ອງຕະຫຼອດມາ. ຕະຫຼອດໄລຍະ 70 ປີແຫ່ງການກໍ່ຕັ້ງ ແລະ ຝຶກຝົນຫຼໍ່ຫຼອມສຸບຫຼໍ່ ໂດຍຜ່ານຂະບວນການທົດສອບນານາປະການໃນແປວໄຟປະຕິວັດ, ພັກປະຊາຊົນປະຕິວັດລາວໄດ້ນຳພາການປະຕິວັດຊາດປະຊາທິປະໄຕ, ເຮັດໃຫ້ຂະບວນການຕໍ່ສູ້ກູ້ຊາດ, ຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນ ແລະ ພວກລູກມື ໄດ້ມີບາດກ້າວເຕີບໃຫຍ່ເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ, ມີໄຊຊະນະຢ່າງຕໍ່ເນື່ອງ ແລະ ກ້າວໄປເຖິງໄຊຊະນະອັນຍິ່ງໃຫຍ່, ສາມາດລຶບລ້າງລະບອບສັກດິນາຂຸນເສິກ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ ປີ 1975. ນັບແຕ່ນັ້ນມາ, ປະຊາຊົນລາວບັນດາເຜົ່າໄດ້ກາຍເປັນເຈົ້າຂອງທີ່ແທ້ຈິງຂອງປະເທດຊາດ ທີ່ມີເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ. ປະເທດຊາດຂອງພວກເຮົາໄດ້ກ້າວເຂົ້າສູ່ສັງກາດໃໝ່, ສັງກາດແຫ່ງການສ້າງສາພັດທະນາ ເພື່ອນຳເອົາຄວາມຈະເລີນວັດທະນາ ແລະ ຄວາມຮັ່ງມີຜາສຸກມາສູ່ປະເທດຊາດ ແລະ ປະຊາຊົນຂອງພວກເຮົາ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ, ພັກໄດ້ກາຍເປັນພັກກຳອຳນາດ, ເປັນແກນນຳໃນລະບົບການເມືອງ ແລະ ນຳພາທົ່ວສັງຄົມປະຕິບັດສອງໜ້າທີ່ຍຸດທະສາດ. ປະເທດເຮົາເຖິງວ່າໄດ້ປະສົບຄວາມຫຍຸ້ງຍາກ ແລະ ການທົດສອບອັນຂ້ຽວຂາດ, ສັບສົນນານາປະການ, ເຊິ່ງເກີດມາຈາກການມ້າງເພທຳລາຍຢ່າງຮອບດ້ານ ແລະ ລຽນຕິດ ຂອງບັນດາອິດທິກຳລັງປໍລະປັກ ທີ່ຫວັງຈະດັບມອດລະບອບໃໝ່, ແຕ່ພວກເຮົາສາມາດປົກປັກຮັກສາເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດໄວ້ຢ່າງໝັ້ນຄົງ. ການເມືອງມີສະຖຽນລະພາບອັນໜັກແໜ້ນ, ຮັບປະກັນຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມໄດ້ໂດຍພື້ນຖານ. ອຳນາດການປົກຄອງແຕ່ລະຂັ້ນໄດ້ຮັບການສ້າງຕັ້ງ ແລະ ປັບປຸງບູລະນະ ນັບມື້ໜັກແໜ້ນ ແລະ ເປັນລະບົບຄົບຊຸດ, ແຕ່ສູນກາງລົງຮອດທ້ອງຖິ່ນຮາກຖານ. ກຳລັງແຮງຂອງຊາດໄດ້ຮັບການເສີມຂະຫຍາຍດ້ວຍຂະບວນການພັດທະນາທີ່ມີຊີວິດຊີວາ, ເສດຖະກິດຂະຫຍາຍຕົວຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງຍົກລະດັບຂຶ້ນຢ່າງຈະແຈ້ງ. ການພົວພັນຮ່ວມມືກັບວົງຄະນະຍາດສາກົນໄດ້ຮັບການເປີດກວ້າງອອກ, ຖານະບົດບາດອິດທິພົນຂອງພັກ ແລະ ປະເທດເຮົາໄດ້ມີທີ່ຕັ້ງອັນສົມກຽດ ແລະ ຮັບການເຊີດຊູເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ພ້ອມນີ້ ສະຫາຍ ທອງລຸນ ສີສຸລິດ ຍັງໄດ້ຕາງໜ້າໃຫ້ສູນກາງພັກ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດ ອວຍພອນໄຊອັນປະເສີດບັນດາສະຫາຍອະດີດການນຳພັກລັດ, ນັກປະຕິວັດອາວຸໂສ, ວີລະຊົນແຫ່ງຊາດ, ນັກຮົບແຂ່ງຂັນໃນທົ່ວປະເທດ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ປະຊາຊົນລາວບັນດາເຜົ່າ ແລະ ພີ່ນ້ອງເຊື້ອສາຍລາວທີ່ອາໄສຢູ່ຕ່າງປະເທດ ຈົ່ງມີສຸຂະພາບເຂັ້ມແຂງ, ຫ້າວຫັນ, ເບີກບານມ່ວນຊື່ນ, ມີຄວາມຜາສຸກ ແລະ ປະສົບຜົນສຳເລັດອັນໃຫຍ່ຫຼວງໃນການປະຕິບັດໜ້າທີ່ວຽກງານ, ການດຳເນີນການຜະລິດທຸລະກິດ ແລະ ການດຳເນີນຊີວິດຂອງຕົນ, ພ້ອມທັງສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອ ແລະ ຄວາມຂອບໃຈອັນບໍລິສຸດຜຸດຜ່ອງ ແລະ ຈິງໃຈ ມາຍັງບັນດາພັກອ້າຍນ້ອງ, ອົງການຈັດຕັ້ງສາກົນ, ໂດຍສະເພາະພັກຄອມມູນິດຫວຽດນາມ, ພັກຄອມມູນິດຈີນ, ພັກປະຊາຊົນກຳປູເຈຍ ແລະ ບັນດາພັກປະເທດຄູ່ຮ່ວມຍຸດທະສາດ ແລະ ພັກການເມືອງປະເທດເພື່ອນມິດອື່ນໆ, ລວມທັງປະຊາຊົນບັນດາປະເທດເພື່ອນມິດຄູ່ຮ່ວມພັດທະນາ ທັງຢູ່ໃກ້ ແລະ ໄກ ແລະ ອົງການຈັດຕັ້ງສາກົນ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນໃຫຍ່ຫຼວງ ແລະ ລ້ຳຄ່າແກ່ພາລະກິດຕໍ່ສູ້ປະຕິວັດຂອງພັກ ແລະ ພາລະກິດຕໍ່ສູ້ການສ້າງສາພັດທະນາປະເທດຊາດຂອງປະຊາຊົນລາວໃນຕະຫຼອດໄລຍະຜ່ານມາຈົນຮອດປັດຈຸບັນ.